ພີ່ນ້ອງ FC ເບິດສູ່ຄົນເນາະ. ມາພໍ້ກັບແມ່ນ້ອງເມວ ບັນຍາກາດແຕ່ງຢູ່ຄົວກິນໃຫ້ທີມງານຂອງເຮົາກຳລັງຊິຂຶ້ນປ່າເນາະທຸກຄົນ. ແກງໜໍ່ໄມ້ເນາະ ແກງໜໍ່ໄມ້ໃສ່ເຫັດປວກ ແລ້ວກະໃສ່ຊີ້ນໝູປ່າເນາະ ທີ່ເຮົາເກັບໄວ້ໃສ່ຕູ້ນະທຸກຄົນ. ເຫັດປວກເຮົາແຕ່ຫົວໂດດຫົກພຸ້ນນະ. ຊິແກງໜໍ່ໄມ້ໃຫ້ທີມງານຂອງເຮົາກິນແລ້ວຈັ່ງໄດ້ຄ່ອຍໄປເນາະທຸກຄົນ. ໃສ່ເຫັດປວກ ແລ້ວກະໃສ່ຕະໂລໝູນະທຸກຄົນ ໝູປ່າເຮົາ. ນີ້ ໃສ່ເຫັດປວກນຳນະທຸກຄົນ ເຫັດປວກແຕ່ຫົວເດືອນຫົກ ແລ້ວກະໃສ່ກະດູກໝູ ກະດູກໝູປ່າຂອງເຮົາ. ເສຍດາຍແຕ່ບໍ່ມີຜັກຄາໃສ່ ມີຜັກຄາໃສ່ນະ ມັນຊິແຊບ. ເອົາແຕ່ງສອງພາເລີຍ. ເຮັດເວີຍ ເອົາເລີຍບໍ່? ຍິງບໍ່ໄດ້ ຜົວມາຮອດ ບໍ່ ພໍ່ມັນຫັ້ນ ພໍ່ມັນຊິ ບໍ່ເຜັດ. ຄົນພິການ ມາພີ່ ຊິໄປຫາໄມ້ກາມິວກິນ ໄມ້ກາມິວຢູ່ພີ້ດຽວ ເອົາຢູ່ພີ້ ເອີຍ ຈະໄດ້ມັນເຫຍ ຂ້າງໄວ້ກ່ອນ ເອົາມາ ເອີ ຊິເອົາໃຫ້ ໄປ ແມ່ມາ ລຸງຫຼາຍ ມາທຸກຄົນ ວັນນີ້ກິນເຂົ້າທ່ຽງນຳກັນ ແກງໜໍ່ໄມ້ໃສ່ເຫັດປວກ ໃສ່ກະດູກໝູປ່າທຸກຄົນ ແຊບຄັກ ມາ ມາ ແຊບ ເປັນໄດຊິບໍ່ແຊບນີ້ ແກງເຫັດປວກ ນີ້ ຍັງຫວານຢູ່ ໄມ້ມິວ ມາກ່ອນ ໄມ້ມິວມາກ່ອນ ໂອ້ ເປົ່າ ໄມ້ມິວມາກ່ອນ ມິວມາກ່ອນ ລຸງດາກັບທີມງານຊິໄປປ່ານະທຸກຄົນ ຝົນຕົກ ຝົນຊິຕົກໜັກນະ ມີແຕ່ກົວແລ່ນເລີຍນະ ຈັບອຶ່ງເດີ ເຢ້ ເຈັບແລ້ວກໍກິນເຂົ້າຫ້ອງນ້ຳບາດ ເປີດເບິ່ງແດ່ທຸກຄົນ ມືດມາແລ້ວ ທີມງານຂຶ້ນປ່າແລ້ວບາດນີ້ເນາະ. ຝົນຕົກແລ້ວທຸກຄົນ ແມ່ນ້ອງມິວກິນເຂົ້ານຳກໍບໍ່ແລ້ວນະ ຕົກລົງມາແລ້ວພຸ້ນ ຝົນຕົກຮຳພໍ່ໃຫຍ່ ອັນນີ້ຊິໄປປ່າແລ້ວນີ້ ລາວວ່າແຮງຄັກນະທຸກຄົນ ເບິ່ງຫົວພູ ປ້າ ກໍມືດເບິດທີບເລີຍນະ. ຖືກໃຈທີມງານເຮົາຄັກເນາະ ເພິ່ນວ່າຝົນຕົກແນວນີ້ແຮງຄັກນະ. ໂອ້ ເສຍດາຍຢ່າງດຽວເນາະ ພານຮຽງເພິ່ນບໍ່ໄດ້ມານຳນະທຸກຄົນເນາະ ຖ້າເພິ່ນມານຳນີ້ແຮງຄັກເລີຍນະ. ແມ່ນ້ອງມິວ ຝົນຕົກແລ້ວເດີ ທາງໃດຕົກແດ່ ເບິ່ງແດ່ພຸ້ນ ປ້າ ແຮງຄັກ ເບິ່ງຫົວພູພຸ້ນ ແນມບໍ່ເຫັນເລີຍພຸ້ນ. ແມ່ພານ ຝົນຕົກຮຳ ໂອ້ຍ ຈັກຊິໄດ້ຂຶ້ນບໍ່ໄດ້ຂຶ້ນບາດນີ້ ແຮງຄັກກະວ່າຝົນຕົກຮຳນີ້ຫັ້ນ ຄັກຢູ່ດອກ ຕົວແລກແທ້ເນາະ ໄດ້ ເນາະ ເອີ ແຮງຕົກແລ້ວມັນຂຶ້ນໄປ ແຕ່ວ່າທາງຂຶ້ນນີ້ຕິ ໄດ້ວ່າ ເອີ ຂ້ອຍຢາກໄຫ້ພຸ້ນແຫຼະພວກເຈົ້າເນາະ. ເອົາ ລອງຫາຝົນເອື້ອຈັກເດີນທາງຕໍ່ນະ. ເອີ ແຮງຄັກເນາະ ທີມງານເຮົາກັນລໍຖ້າຝົນຢຸດພຸ້ນແຫຼະທຸກຄົນເນາະ. ຄັນວ່າບໍ່ຢຸດນີ້ກໍຄືຈັກຊິໄດ້ໄປຈັກບໍ່ ເພາະວ່າຫົນທາງຂຶ້ນນີ້ຄ່ອນຂ້າງລຳບາກແຮງເນາະ ຄັນຕົກແລ້ວນີ້ ໂອ້ຍ ບໍ່ຢາກເວົ້າເລີຍນະ. ຕົກແລ້ວກໍຟ້າແຈ້ງຈ່າງປ່າງ ພໍດີກັບເຂົາເຈົ້າມາສົ່ງສັງກະສີເຮືອນແມ່ນ້ອງມິວ ພໍດີເລີຍນະ ພໍດີພໍ່ນ້ອງມິວເພິ່ນບໍ່ທັນໄດ້ໄປນະ ນີ້. ເຮືອນແມ່ນ້ອງມິວກະກຳລັງຊິມຸງເນາະ. ຫຼັງຈາກທີ່ກິນເຂົ້າກິນນ້ຳຮຽບຮ້ອຍເນາະ ຝົນກໍຕົກ ແລ້ວກໍຢຸດເປັນທີ່ຮຽບຮ້ອຍ ເພິ່ນກໍໄດ້ເດີນທາງນະທຸກຄົນ ເຕັມລົດເລີຍພຸ້ນນະ. ໂຊກໝານ ໂຊກໝານ ທີມງານຄົນຫາກິນເຮົາເຕັມລົດເລີຍນະພຸ້ນເນາະ. ຮອບນີ້ໄປເຊນວນນະທຸກຄົນ ຄາດວ່າໝ່ອງບໍ່ 10 ຄືນ ກໍແມ່ນ 7-8 ຄືນນະເນາະ. ຕອນນີ້ກໍທີມງານຂອງເຮົາກໍໄດ້ເດີນທາງເປັນທີ່ຮຽບຮ້ອຍແລ້ວເນາະ. ແມ່ນ້ອງມິວເອງກໍຊິຂໍປິດຄລິບນີ້ໄວ້ພຽງເທົ່ານີ້ ພົບກັນໃນຄລິບໜ້າທຸກຄົນ ຕອນທີມງານລົງມາຈາກປ່ານະ. ສຳລັບຄລິບນີ້ບໍ່ມີຫຍັງຫຼາຍ ຂໍກ່າວຄຳວ່າຂອບໃຈທຸກຄົນ.